ໂດຍ ສະບາຍດີ ສະບາຍດີນ້ອງນ້ຳຝົນເນາະທຸກຄົນ. ບໍ່ໄດ້ມາຫາແຕ່ດົນເນາະນ້ອງລະ. ເປັນຈັ່ງໃດ ສະບາຍດີບໍ່? ກະສະບາຍດີຢູ່. ບໍ່ໄດ້ມາຫານີ້ ຈື່ຢູ່ບໍ່ ຈັກເດືອນ ຄິດວ່າ? 4-5 ເດືອນພຸ້ນບໍ? ດົນພໍສົມຄວນເນາະ. ເປັນຈັ່ງໃດ ຊີວິດການເປັນຢູ່ ອັບເດດສູ່ FC ຟັງແດ່. ກະອອກໂຮງຮຽນ ແລ້ວກະໄດ້ໃຫ້ນ້ອງຮຽນຕໍ່ ກະໄປເຮັດວຽກ. ໄດ້ເຮັດວຽກແລ້ວກະ ພໍເຮັດວຽກໄດ້ເດືອນໜຶ່ງສອງເດືອນ ແລ້ວກະບໍ່ມີລົດທ່ຽວ ເພາະວ່າເຂົ້າໂຮງຮຽນ ແມ່ກະໃຊ້ລົດໄປຕະຫຼາດ. ແລ້ວກະໄດ້ດາວລົດ ແລ້ວກະໄດ້ເປັນໜີ້. ແລ້ວກະຈ່າຍເພິ່ນເດືອນລະ 3000. ບໍ່ໄດ້ເຫັນແຕ່ດົນ ມີໜີ້ເພີ່ມດຽວນີ້. ແມ່ນ. ວ່າຊິໄດ້ພອກໄດ້ຜົວນີ້ບໍ່ແມ່ນ ໄດ້ໜີ້ ໄດ້ໜີ້. ຄືຄວາມໝາຍວ່າທ່ຽວໄປເຮັດວຽກ. ແມ່ນ. ບໍ່ມີລົດຮັບສົ່ງບໍ່ນ້ອງລະ? ບໍ່ມີ. ເຈົ້າໄປເຮັດວຽກຫຍັງເກາະ? ໂຮງງານເອັກຊີລໍ ໂຮງງານເລນແວ່ນຕາແບບນີ້. ເຂົ້າວຽກນີ້ໄດ້ປະມານຈັກເດືອນລະ? ເດືອນປາຍ. ເງິນເດືອນພໍໃຊ້ພໍຈ່າຍ? ແມ່ນ. 3-4 ລ້ານ. 3-4 ລ້ານຕໍ່ 1 ເດືອນເນາະ. ແມ່ນ ຄັນມີ OT ກໍຈະເພີ່ມຂຶ້ນ. ໂອ້ ກໍພໍຢູ່ໄດ໋ເນາະ. ແບບວ່າ ຊິວ່າຈັ່ງໃດ ຄ່າກິນຄ່າຢູ່ນຳເຮົາບໍ່ ຫຼືວ່າຢູ່ນຳໂຮງງານເພິ່ນ? ໂຮງງານເພິ່ນກະ ຄັນຂຶ້ນກະກາງເວັນ ເພິ່ນກະມີອາຫານໃຫ້ຢ່າງໜຶ່ງ ແລ້ວກະເຂົ້າຢ່າງໜຶ່ງ. ເພິ່ນກະຊິເປັນໂຮງອາຫານ. ຫຼືວ່າຄັນເຮົາບໍ່ພໍ ເພິ່ນກະເຮັດຂາຍ ເຮົາກະຊື້ຕື່ມ. ນ້ຳມົງນ້ຳມັນນີ້ເດ? ນ້ຳມັນ ທ່ຽວໄປ ນ້ຳມັນເຕີມເອງ. ອໍ ຢ້ານວ່າເພິ່ນໄລ່ເປັນເງິນແບບວ່າຄ່ານ້ຳມົງນ້ຳມັນໃຫ້. ໜ້າຈະມີລວມໃນ 3-4 ລ້ານນັ້ນ. ນ້ອງຫຼ້າຮຽນຮອດຫ້ອງໃດ ຄືວ່າອອກໃຫ້ນ້ອງຮຽນ? ມ.6 ແລ້ວກໍອອກກາງປີ. ຍັງປີດຽວໜຶ່ງເນາະ. ໂດຍ. ໜ້າເສຍດາຍທຸກຄົນເລີຍ ຮຽນມາຫຼາຍປີ ແຕ່ກະບໍ່ເຖິງຝັ່ງຝັນວ່າຊັ້ນຊະ ອອກກາງຄັນ. ຕັດສິນໃຈດີແລ້ວບໍ່ຕອນນັ້ນຄືອອກ? ກະຢາກອອກແດ່ ບໍ່ຢາກອອກແດ່ ກະລັງເລ. ພໍອອກແລ້ວເຮົາກະໄດ້ເຮັດວຽກ ເຮົາກະບໍ່ໄດ້ຄິດຫຍັງ ມີແຕ່ເຮັດວຽກຫາເງິນ. ເງິນເດືອນອອກມາກະຊ່ອຍແມ່ ໃຫ້ແມ່ນຳ ປະມານນີ້. ຕອນຮຽນຫາຄິດຫຼາຍບໍ່? ແບບມັນກະຄ່າໃຊ້ຈ່າຍຫຼາຍ. ນ້ອງກະຮຽນແດ່. ນ້ອງຮຽນຈັກຄົນກໍນ້ອງ? ນ້ອງຮຽນສອງຄົນ. ຜູ້ໜຶ່ງຂຶ້ນ ມ.1 ແລ້ວ ຜູ້ໜຶ່ງຢູ່ ປ.4 ປ.3 ນີ້ແຫຼະ. ປັດໄຈຫຼັກທີ່ວ່າເຮັດໃຫ້ເຮົາຕັດສິນໃຈອອກຕອນນັ້ນ ຄືເລື່ອງເງິນ ແມ່ນບໍ່? ເງິນບໍ່ພໍແບບວ່າໃນການໃຊ້ຈ່າຍ. ໂດຍ. ໃດແມ່ເພິ່ນຊິສົ່ງນ້ອງແດ່ ໃດແມ່ເພິ່ນຊິສົ່ງຕົວເອງແດ່ ຈັ່ງຊີ້. ແມ່ນ. ຕອນນັ້ນນີ້ເປັນຫຍັງຄືຕັດສິນໃຈແບບປຸບປັບຊະ? ເພາະວ່າເຮົາກໍຍັງລັງເລເດ້ຕອນນັ້ນ ວ່າຊິອອກຫຼືບໍ່ອອກຫັ້ນນະ. ມັນກະມີບັນຫາຄອບຄົວແດ່ ກະບໍ່ຢາກເວົ້າອອກມາຫັ້ນນະ. ແລ້ວບັດນີ້ລົດຊາດຂອງການຫາເງິນໃຊ້ເອງເປັນແນວໃດ? ກະເມື່ອຍ ເມື່ອຍແຕ່ທໍ້ບໍ່ໄດ້ເດ້ຊະ. ໂດຍ ເນາະ ຄືຍັງບໍ່ເຄີຍແບບວ່າ ຊິວ່າຈັ່ງໃດ ຫາເງິນດ້ວຍຕົນເອງແມ່ນບໍ່? ແມ່ນ ມີແຕ່ກາງຄືນແມ່ນບໍ່? ເຮົາຂຶ້ນ ເຮົາໄປນີ້ 7 ໂມງແລງ ເຮົາກໍຕ້ອງເລີກ 8 ໂມງເຊົ້າ ມັນເມື່ອຍ ມັນເຮັດວຽກ 12 ຊົ່ວໂມງ. ໄປ 7 ໂມງແລງ ເລີກ 8 ໂມງຕອນເຊົ້າ. ແມ່ນ. ຈະໄປເຮັດວຽກກາງຄືນນັ້ນນີ້? ແມ່ນ ມັນປ່ຽນກະກັນ ທິດນີ້ເຮົາເຮັດກາງຄືນ ທິດໜ້າເຮົາກໍເຮັດກາງເວັນ. ປ່ຽນອາທິດລະ ຊິວ່າໃດ ອາທິດລະກະ. ແມ່ນ. ໂອ້ ປັບໂຕທັນຢູ່ບໍ່? ບໍ່ທັນ ແຕ່ວ່າມັນກະອົດຢູ່. ເປັນຈັ່ງໃດ? ເຮົາບໍ່ຈັກຊິເຮັດຫຍັງຫັ້ນນະ. ບໍ່ຄິດແບບວ່າຢາກໄປຫາເງິນຢູ່ຝັ່ງໄທ? ບໍ່ໄປ ມັນໄກນ້ອງໄກແມ່. ອໍ ຢູ່ນີ້ແຫຼະ ຄ່ຳມາແຫຼະ ຄັນສົມມຸດວ່າກະກາງເວັນເນາະ ໂດຍ ຄ່ຳມາແລ້ວໄດ້ຢູ່ເຮືອນ ຢູ່ເຮືອນນອນເບິດມື້. ສຳລັບມື້ພັກສອງມື້ ຈັ່ງວ່າມີໝູ່ມີຄູ່ມາຫຼິ້ນນຳແດ່. ບໍ່ໄດ້ມາຫາແຕ່ດົນ ຮູ້ສຶກວ່າກະປ່ຽນແປງໄປຫຼາຍເນາະ ຊີວິດຂອງນ້ອງເພິ່ນ. ແມ່ນ. ຈາກທີ່ເມື່ອກ່ອນຮຽນ ຄ່ຳມາກະຊ່ອຍແມ່ມ້ຽນເຄື່ອງມ້ຽນຂອງ. ໂດຍ ດຽວນີ້ກະໃຫຍ່ຂຶ້ນ ໃຫຍ່ຂຶ້ນ ເຮັດວຽກດ້ວຍຕົນເອງດຽວນີ້. ໂດຍ ເຈົ້າຈັກປີແລ້ວເກາະ? 19 18 19 ຕອນນະ 18 ເນາະ. 19 ປີເນາະ ກະຫາເງິນດ້ວຍຕົນເອງ ຫາກະໄດ້ 1 ເດືອນ. ອີຫຼາກອີເຫຼືອ ອີຫຼາກອີເຫຼືອ ກະສູ້ແມ່ນບໍ່? ແມ່ນ. ໂອ້ ແລ້ວບັດນີ້ໄປເປັນໜີ້ກັບເຈົ້າອີກ. ແມ່ນ. ໄປເອົາລົດມາ 3 ປີ 3 ປີຈັ່ງມິດ. ແມ່ນ. ຄັນເຮົາຈ່າຍຫຼາຍກະວິດໄວບໍ? ແມ່ນ. ເຮົາຈ່າຍໜ້ອຍ. ແລະອັນນີ້ເຈົ້າຈ່າຍໜ້ອຍນີ້ ຈ່າຍເດືອນເທົ່າໃດ? ເດືອນລະ 3000. ໂອ້ ຄັນຈ່າຍຫຼາຍກະຄືເບິດໄວປະມານນີ້ທຸກຄົນເອີຍ ກະຊິບໍ່ຮອດ ເງິນເດືອນເຮົາເຄິ່ງໜຶ່ງ. 3000 ນະຕິ? ແມ່ນ. 2 ລ້ານເນາະ. 3000 2 ລ້ານປາຍແມ່ນບໍ່? ລ້ານປາຍ ລ້ານປາຍເກືອບ 2 ລ້ານ ກະເລີຍໄລ່ 2 ລ້ານເລີຍ. ບັດທີນີ້ເງິນເຮົາກະ 3 ລ້ານ 4 ລ້ານ. ບໍ່ ເງິນກີບ. ອັນໃດ? ເຂົາໄລ່ເປັນເງິນກີບເທົ່າໃດເກາະ 6 ແສນເທົ່າໃດ? 680,000. ມັນກະເກືອບ 7 ແສນແລ້ວເດ້ເນາະ. ແມ່ນ. ຄັນແມ່ນໄລ່ເລດ 6 ແສນເຕັມກະຍັງລ້ານແປດໄດ້ເດ້. ອັນນີ້ລ້ານເກົ້າ ລ້ານເກົ້າປາຍ ເກືອບ 2 ລ້ານ. ຕອນນີ້ນີ້ຄືມີແບບວ່າ ຈັກຊິວ່າແນວໃດເນາະ ຄວນຖາມຫຼືບໍ່ຄວນຖາມ? ຖາມກະໄດ້. ກະມີແບບວ່າຄົນເຂົ້າມາຄຸຍມາຫຍອກຢູ່ບໍ່? ມີ. ຈາກເມື່ອກ່ອນທີ່ວ່າເຂົ້າມາຫຼາຍ ຕອນນີ້ນີ້ກະຍັງຄືເກົ່າບໍ່? ບໍ່. ເພິ່ນເປັນ ຊິວ່າໃດ ເປັນສາວໂສດທີ່ວ່າເປີດໃຈໃນເມື່ອກ່ອນເນາະ ແລະມື້ນີ້ເຮົາກະໄດ້ມີໂອກາດມາອັບເດດເລື່ອງລາວຊີວິດຂອງນ້ອງເພິ່ນ. ຕອນນີ້ນີ້ ພ້ອມສ້າງຄອບຄົວແລ້ວບໍ່ ຫຼັງຈາກທີ່ວ່າອອກຈາກໂຮງຮຽນ ແລ້ວກະເຮັດວຽກດ້ວຍຕົນເອງ? ຍັງບໍ່ພ້ອມຄືເກົ່າ ແຕ່ວ່າເຮັດວຽກຫາກະໄດ້ 1 ເດືອນ ກະກັບມາເປັນໜີ້. ຄັນເຮົາບໍ່ເຮັດ ເຮົາກະບໍ່ໄດ້ຄືໝູ່ເດ້ຊະ. ແລະຈຳເປັນຕ້ອງໄດ້ເຮັດຢູ່ບ້ານອີກແມ່ນບໍ່? ແມ່ນ. ຈາກບ້ານກັບເຮືອນໄກປະມານຈັກຫຼັກໄປເຮັດວຽກ? ປະມານ 10. ຕອນນີ້ນ້ອງ 19 ປີເນາະ ປະມານຈັກປີຈັ່ງພ້ອມມີສາມີ? ອີກ 3-4 ປີພຸ້ນແຫຼະ ວິດໜີ້. ວິດໜີ້ວິດສິນ. ໂດຍ. ຄັນມີແບບວ່າຄົນທີ່ເພິ່ນພ້ອມດູແລເນາະ ບາງທີເພິ່ນປົດໜີ້ປົດສິນໃຫ້ຈັ່ງຊີ້ນະ ເຮົາຊິພ້ອມສ້າງຄອບຄົວເລີຍບໍ່ ຫຼືວ່າຈັ່ງໃດ? ແຕ່ກະຍັງຕ້ອງຄິດເບິ່ງກ່ອນ ເພາະວ່າເຮົາຫາກະອາຍຸສ່ຳນີ້. ຍັງບໍ່ຟ້າວ. ຊ່ວງນີ້ກະແບບມີ FC ເຂົ້າມາຫາເຮົາຢູ່ບໍ່? ເຂົ້າມາຫຼິ້ນ ເຂົ້າມາຫຍັງຢູ່ບ້ານຢູ່ເມືອງເຮົາຢູ່ບໍ່? ບໍ່ມີ. ຕອນນັ້ນກັບຕອນນີ້ນີ້ ຕອນໃດງຽບກວ່າກັນ? ຕອນຮຽນກັບຕອນນີ້ແມ່ນບໍ່? ແມ່ນ. ຕອນນີ້ງຽບກວ່າ ເພາະວ່າເຮັດວຽກເຮົາກະເມື່ອຍ ມາແຕ່ວຽກເຮົາກະບໍ່ໄດ້ເຮັດຫຍັງ ມີແຕ່ນອນ. ມີເວລາແບບວ່າຕອບແຊັດ ຫຼືວ່າຄຸຍສາຍຢູ່ບໍ່? ກະພໍມີເວລາພັກ ເວລາວ່າງ ເລີກວຽກ. ແດດສ່ອງ. ໂດຍ ຄືຊ່ວງນີ້ເຮົາເຮັດວຽກເຮັດງານເນາະ ຖ້າວ່າມີ FC ຄື FC ນີ້ເພິ່ນກະເຂົ້າມາຫຼາຍຮູບແບບເນາະ ບາງຄົນກະຢາກຈີບ ແຕ່ວ່າບາງຄົນເພິ່ນກະຢາກມາໃນທາງທີ່ວ່າເປັນອ້າຍນ້ອງ ພີ່ນ້ອງຫຍັງຊີ້. ຍິນດີຕ້ອນຮັບຢູ່ບໍ່ຊ່ວງນີ້? ກະຍິນດີຕ້ອນຮັບຄືເກົ່າ. ແຕ່ວ່າຊ່ວງເວລາວ່າງວຽກ. ສະແດງວ່າຄົນທີ່ເຂົ້າມານີ້ຕ້ອງຄົບເປັນແຟນກ່ອນແມ່ນບໍ່? ແບບໝາຍເຖິງວ່ານ້ອງຍັງບໍ່ທັນພ້ອມທີ່ຈະສ້າງຄອບຄົວ ແຕ່ເປັນແຟນນີ້ໄດ້ບໍ່? ແມ່ນ. ເປັນແຟນສາມາດໄປມາຫາສູ່ກັນໄດ້ບໍ່? ໄດ້. ໃຊ້ຄຳວ່າແຟນໄປກ່ອນ. ແລະ ເຖົ້າແມ່ເພິ່ນບໍ່ໄດ້ວ່າແນວໃດບໍ່? ບໍ່. ບໍ່ໄດ້ຖາມບໍ່ ກ່ຽວກັບເລື່ອງຜູ້ຊອກຜູ້ຊາຍ? ບໍ່. ເພິ່ນກໍວ່າ ມີຢູ່ບໍ່ແນວນັ້ນແນວນີ້ ກໍບອກວ່າມີ ຫຼືວ່າບໍ່ມີ ເພິ່ນກໍແລ້ວຫັ້ນນະ. ເພິ່ນເຊົາຫ່ວງນ້ອງແລ້ວ. ແມ່ນ. ເຮົາກໍເຮັດວຽກໄປເດ້. ເພາະວ່າເມື່ອກ່ອນນ້ອງຕິດແມ່ແຮງເນາະ. ໂດຍ. ດຽວນີ້ນີ້ສາມາດຕັດສິນໃຈດ້ວຍຕົນເອງໄດ້ລະບໍ່ ຫຼືວ່າຕ້ອງຖາມແມ່ຄືເກົ່າ? ແຕ່ກໍຍັງປຶກສາແມ່ຄືເກົ່າ ແຕ່ຄວາມຕັດສິນໃຈ ນ້ອງຕັດສິນໃຈເອງ. ກໍຈາກເມື່ອກ່ອນຊິຕິດແມ່ 100 ດຽວນີ້ຊິອອກມາປະມານ 60-70 ໄດ້ບໍ່ຕອນນີ້? ໄດ້. ເວລາໄປຫັ້ນໄປນີ້ເດ ຍັງໄປດ້ວຍຕົນເອງໄດ້ແຫຼະ? ໄປກັບແມ່ ຫຼືວ່າ ກັບແມ່ຄືເກົ່າ. ບໍ່ມັກໄປຄົນດຽວ ແບບມັນບໍ່ລຶ້ງຫັ້ນນະ. ບໍ່ຊິນ. ແດດສ່ອງເລີຍ. ແດດສ່ອງອີກ. ແຕ່ກໍງາມໄດ໋ແຫຼະ. ມັນເຫຼື້ອມຕາ. ມັນເຫຼື້ອມຕາເພິ່ນ. ຍ້າຍບໍ່? ໄດ້ຢູ່. ອັນແລະຊິວ່າແນວໃດ ແບບວ່າ ຄືແມ່ເພິ່ນກໍເລີ່ມປ່ອຍວາງ ເລີ່ມໃຫ້ເຈົ້ານີ້ໄປເຕີບໂຕວ່າຊັ້ນຊະເນາະ. ໂດຍ. ຕອນນີ້ນ້ອງນີ້ເຮົາເປັນຄົນສົ່ງຮຽນບໍ່ ຫຼືວ່າກໍຍັງແມ່ຄືເກົ່າ? ກໍຍັງແມ່ ແຕ່ວ່າເຮົາກໍຊ່ອຍເພິ່ນເວລາເຮົາໄດ້ເງິນເດືອນ. ເຮົາກໍໃຫ້ເພິ່ນເລັກໆນ້ອຍໆ ເພິ່ນກໍດີໃຈ. ໄດ້ເງິນເດືອນອອກມາປຶບ ອັນດັບແລກແບ່ງໃຫ້ໃຜ? ໃຫ້ແມ່ ໃຫ້ພໍ່. ໂອ້ ຕົວເອງນີ້ມີເກັບບໍ່? ຕອນນີ້ມີເກັບຫຼາຍບໍ່? ໜ້າຊິບໍ່ມີເກັບ ເພາະວ່າເດືອນໜ້າເຮົາຕ້ອງໄປຖອກງວດລົດແລ້ວແມ່ນບໍ່? ຕ້ອງໄດ້ໄປຖອກງວດລົດກ່ອນ ແຕ່ເກັບກໍຊິໄວ້ຊື້ກິນເວລາໄປເຮັດວຽກ. ເຕີມນ້ຳມັນ. ແບບວ່າເກັບເປັນເງິນສ່ວນໂຕທີ່ວ່າເປັນກ້ອນໃຫຍ່ແດ່ຈັກໜ້ອຍ ອາດຈະຍັງບໍ່ທັນມີເນາະ. ໂດຍ. ແຕ່ກໍຍັງດີທີ່ວ່າກໍຊ່ອຍແມ່ແບ່ງເບົາເນາະ. ນ້ອງເພິ່ນຢູ່ຫ້ອງໃດຕອນນີ້? ຜູ້ຍິງຜູ້ໃຫຍ່ຫັ້ນຢູ່ ມ.1 ຜູ້ຊາຍຜູ້ນ້ອຍຫັ້ນຢູ່ ປ.2 ເອີຍ ປ.3 ປ.4. ອາຊີບແມ່ຍັງຄືເກົ່າບໍ່? ແມ່ນ ຂາຍເຄື່ອງຄືເກົ່າ. ບັດນີ້ເຈົ້າໄປເຮັດວຽກ ໃຜຊ່ອຍເພິ່ນບັດນີ້? ນ້ອງຜູ້ຍິງຜູ້ກາງ. ເພິ່ນຂັບຊາເລັງເປັນໄດ໋. ເພິ່ນໄດ້ເປັນຄົນຊ່ອຍແຕ່ລະເຊົ້າ. ໂອ້ ເກີນອັນ ທີ່ວ່າເກີນອາຍຸເນາະ. ແມ່ນ. ຂັບ ສົ່ງເຄື່ອງສົ່ງຫຍັງໃຫ້ແມ່ແມ່ນເພິ່ນ. ແມ່ນ. ໂອ້ ເພາະວ່າ FC ຫຼາຍຄົນກໍຄິດຮອດນ້ອງຢູ່ເນາະ. ໂດຍ. ເພາະວ່າເພິ່ນກໍຕິດຕາມນ້ອງຕັ້ງແຕ່ແລກ ຕັ້ງແຕ່ແລກໆທີ່ວ່າເປີດຄລິບແລກວ່າຊັ້ນຊະ. ໂດຍ. ແລະເພິ່ນກໍຖາມ ບາງຄົນກໍຖາມວ່າເປັນຫຍັງຄືບໍ່ໄປຖ່າຍນ້ອງ ຢາກເຫັນວ່ານ້ອງເປັນແນວໃດຕອນນີ້ເນາະ. ມື້ນີ້ມີໂອກາດກໍເລີຍວ່າມາຖ່າຍມາຖາມໃຫ້ FC ຟັງ. ຄັນມີໂອກາດຊິກັບເຂົ້າໄປຮຽນໃຫ້ມັນຈົບ ມ.7 ບໍ່? ຄັນກັບໄປກະໝູ່ຄູ່ພັດ ເຂົາກະຊິຈົບເບິດແຫຼະ ຕົວເອງເຮົາກະຊິໄດ້ເຂົ້າ. ບໍ່ຄິດແຫຼະ. ເຊົາຄິດແລ້ວແມ່ນບໍ່? ແມ່ນ. ເອົາຕົງໆນີ້ ຄັນຊິກັບເຂົ້າໄປແລ້ວອາຍຄົນບໍ່? ໝູ່ຈົບ ເຮົາກໍຊິຢູ່ໃນລຸ້ນນ້ອງເນາະ. ແມ່ນ. ຍັງອີກປີດຽວກໍຄືຈົບເລີຍ. ມັນໄປຕໍ່ບໍ່ໄດ້ອີ່ຫຼີບໍ່ຕອນນະ? ແມ່ນ. ມັນຕັນເບິດ. ກໍເລີຍວ່າໄດ້ອອກກະທັນຫັນ. ຄູອາຈານເພິ່ນກໍມານຳດະ ມານຳຢູ່ເຮືອນ ມານຳຖາມແມ່ຢູ່ຫັ້ນ ເປັນແນວໃດ ອອກມາຮຽນອີກບໍ່? ຕອນເພິ່ນມາແບບວ່ານ້ອງບໍ່ໄດ້ຢູ່ບໍ່? ບໍ່ ມີແຕ່ຖາມຂ່າວ ຖາມຂ່າວນຳແມ່. ນ້ອງນະບໍ່ໄດ້ອອກມາເລີຍນະ ແຕ່ເຮືອນ ຢູ່ແຕ່ເຮືອນ ຊ່ວງນະ. ກໍຍັງຄືເກົ່າຄືເດີມເນາະ ຍັງຢູ່ນຳປ້າບໍ່? ແມ່ນ. ປ້າກໍຍັງຢູ່ນຳເຮົາບໍ່ ຫຼືວ່າເພິ່ນອອກໄປແລ້ວຕອນນີ້? ເພິ່ນໄດ້ເຮືອນລູກເພິ່ນສ້າງໃໝ່. ໂອ້ ແຕ່ເພິ່ນອອກໄປຢູ່ພຸ້ນແລ້ວ? ແມ່ນ ແຕ່ກໍຍັງລູກລາວ ແບບມັນກໍນອນຫ້ອງໃຜຫ້ອງມັນ. ເປັນຫ້ອງເປັນຫ້ອງ. ສ່ວນລຸງກັບປ້າລະເພິ່ນຍ້າຍອອກໄປນອນ ແມ່ນ ເຮືອນນ້ອຍນີ້. ກໍຍັງອາໄສຢູ່ນຳ ອັນ ຊິວ່າຈັ່ງໃດ ຢູ່ນຳປ້າເນາະ. ໂດຍ. ບາງຄົນເຫັນຜິວພັນເນາະ ຜິວພັນການແຕ່ງໂຕຂອງນ້ອງຫຼ້າຈັ່ງຊີ້ນະ ແລະເພິ່ນຄິດວ່າໜ້າຈະມີຖານະພໍສົມຄວນ ເພິ່ນວ່າຈັ່ງຊີ້. ຕົວຈິງແລ້ວເປັນຈັ່ງໃດນ້ອງຫຼ້າ? ເພິ່ນກໍຍັງບໍ່ເຊື່ອວ່ານ້ອງນະເຮັດນາ. ແມ່ນ ແຕ່ຕົວຈິງນະເປັນຈັ່ງໃດຫະ? ເວົ້າໃຫ້ເພິ່ນຟັງດູ. ຕົວຈິງກໍຄືແບບທີ່ເຫັນ. ກໍບໍ່ໄດ້ພໍມີຫຍັງຂະໜາດນັ້ນ ກໍພໍມີຢູ່ຊື້ກິນແບບແຕ່ລະມື້ແບບຊີ້ນະ. ແມ່ກໍຂາຍເຄື່ອງ. ແຕ່ພຽງແຕ່ວ່ານ້ອງນີ້ເປັນຄົນມັກດູແລເຈົ້າຂອງບໍ? ໂດຍ. ກໍເລີຍຜິວພັນອາດຈົບງາມແດ່ຈັກໜ້ອຍ. ໄຮ່ນາຕາກ້າກໍມີເປັນຂອງຕົວເອງບໍ? ເປັນຂອງປູ່ກັບຍ່າ ແຕ່ເປັນມູນຂອງປູ່ກັບຍ່າ ເພິ່ນທັນໄດ້ແບ່ງ. ທັນໄດ້ແບ່ງ. ແຕ່ລະປີໄປເຮັດຫັ້ນບໍ? ແມ່ນ ເຮັດແລ້ວກະແບ່ງກັນ. ໄດ້ເຂົ້າເທົ່າໃດບັດ? ຄັນວ່າໄດ້ 60-70 ຫຼືວ່າ 50 ກໍໄດ້ແບ່ງກັນຜູ້ລະ 10 ປາຍສອບ ຜູ້ລະ 20 ເພາະວ່າລູກຫຼານເພິ່ນກໍຫຼາຍ. ໄດ້ຊື້ເຂົ້າຊື້ຫຍັງເພີ່ມບໍ່? ບໍ່ ບໍ່ໄດ້ຊື້ ເພາະວ່າເຮົາກໍຢູ່ຫ້າແມ່ລູກ ພໍ່ແມ່ລູກແບບຊີ້ ມີນ້ອງ ມີແມ່ ມີພໍ່ ແລ້ວກໍນ້ອງ. ຫ້າຄົນເນາະ. ແມ່ນ ກໍບໍ່ໄດ້ຊື້ເປືອງ. ເຈົ້າເປັນລູກຄົນທີເທົ່າໃດ? ລູກກົກ. ລູກກົກ ມີນ້ອງສາວໜຶ່ງ ມີນ້ອງຊາຍໜຶ່ງ. ໂດຍ. ໂອ້ ເປັນລູກກົກເນາະ ມີສິດທີ່ຈະໄດ້ໄປຢູ່ນຳຜົວ ມີສິດທີ່ຈະໄດ້ໄປຢູ່ນຳຜົວໃນອະນາຄົດ ເພາະວ່າເປັນລູກສາວກົກ. ແນວໃດກະວ່າໄດ້ ຍິນດີນຳທີ່ວ່າໄດ້ງານເນາະ. ໂດຍ. ແລ້ວກະເສຍໃຈນຳທີ່ວ່າໄດ້ອອກໂຮງຮຽນ. ສູ້ໆ ສູ້ຕໍ່ວ່າຊັ້ນຊະ ເພາະວ່າເຮົາກໍໄດ້ຕັດສິນໃຈແລ້ວ. ຫຼັງຈາກຕັດສິນໃຈມາຮອດປັດຈຸບັນນີ້ກໍຮູ້ສຶກດີຂຶ້ນແລ້ວຕິນ້ອງລະ? ໂດຍ ກໍຮູ້ສຶກດີ. ຊ່ວງນີ້ເປັນຈັ່ງໃດ ນ້ຳໜັກຫຼຸດບໍ່? ຈ່ອຍລົງບໍ? ຫຼືວ່າເພີ່ມຂຶ້ນ? ເຮົາວ່າເຮົາສ່ຳເກົ່າ. ສ່ຳເກົ່າບໍ? ເຈົ້າວ່າແນວໃດ? ຈ່ອຍບໍ ຫຼືຂຶ້ນ? ໜ້າຈະລົງນິດໜ້ອຍເນາະທຸກຄົນ. ເມື່ອກ່ອນນ້ອງເພິ່ນອາດຈະມີນ້ຳມີນວນແດ່ຈັກໜ້ອຍເນາະ. ມັນກະບວກກັບເຮົາເຮັດວຽກກາງຄືນແດ່ ເຮົານອນມັນບໍ່ເປັນເວລາ. ເປັນຈັ່ງໃດ ແດດສ່ອງໜ້າເລີຍບັດ ສາມບ່ອນເລີຍ. ອັນນີ້ຊິໄປເຮັດວຽກຈັກໂມງກໍຈັ່ງໃດນີ້? ບໍ່ ມື້ນີ້ຫັ້ນໄປແລ້ວ ມື້ຄືນນີ້ຕອນ 8 ໂມງ ແລ້ວເລີກມາຕອນເຊົ້າ 8 ໂມງ. 8 ໂມງເຊົ້າແລ້ວມານອນ. ຊ່ວງທີ່ວ່ານ້ອງວ່າງ ຊ່ວງກາງເວັນຈັ່ງຊີ້ນະ ຊ່ວງໃດບໍ່ ແບບວ່າເຮົາສາມາດຄຸຍຫຼິ້ນຄຸຍຫຍັງກັບໝູ່ກັບຫຍັງໄດ້? ຊ່ວງເຮົາຕື່ນນອນກໍປະມານ ເຮົາມາແຕ່ວຽກກໍ 8 ໂມງ ຄັນວ່າມາແລ້ວເຮົານອນເລີຍ ຫຼືວ່າເຮົາບໍ່ໄດ້ເຮັດຫຍັງຊ່ອຍແມ່ ເຮົາກໍມານອນເລີຍ ເຮົາກໍຊິຕື່ນປະມານບ່າຍ 2 ຫຼືວ່າຄ່ຳ ຄ່ຳ ຫຼືວ່າຕື່ນໄປວຽກຕໍ່ເລີຍ. ສະແດງວ່າບໍ່ມີເວລາຄຸຍກັບຜູ້ບ່າວຕອນ ບໍ່ແມ່ນ ຄຸຍກັບຜູ້ບ່າວກໍແມ່ນເນາະ ຄຸຍກັບໝູ່ກັບຫຍັງກໍແມ່ນ. ກໍຄຸຍເວລາເຮົາ ເພິ່ນກໍມີຊົ່ວໂມງວ່າງໃຫ້ຢູ່ ເວລາເຮັດວຽກ ປະມານກິນເຂົ້າເພິ່ນກໍພັກໃຫ້ຊົ່ວໂມງໜຶ່ງຕອນທ່ຽງ. ຫຼືວ່າ ຕອນຊ່ວງແລງໆ ເພິ່ນກໍພັກໃຫ້ 30 ນາທີ ປະມານ 4-5 ໂມງ. ແລ້ວເຮົາກໍເຂົ້າມາເຮັດວຽກຕໍ່. ແບບເວລາເຮົາຫິວ ເຮົາຢາກເຂົ້າ ຫຼືວ່າອີ່ຫຍັງ ເພິ່ນກະອະນຸຍາດໃຫ້ເຮົາໄປຫາກິນເຂົ້ານັ້ນນີ້. ເຮັດວຽກກ່ຽວກັບເຮັດແວ່ນຕາ. ໂດຍ ເລນແວ່ນ. ເຮັດເລນແວ່ນ ຊິວ່າໃດ ອາທິດໜຶ່ງພັກສອງມື້. ສີ່ມື້ພັກສອງ ແລ້ວກະປ່ຽນກະ. ໂອ້ ເຮັດສີ່ມື້ແລ້ວແມ່ນພັກເລີຍ. ພັກສອງມື້. ຄັນເຮົາບໍ່ໄດ້ໄປໂອທີ ເຮົາກໍພັກເລີຍສອງມື້. ໂອ້ ຄັນເຮົາມີໂອທີ ເຮົາກໍບໍ່ໄດ້ພັກ. ໄດ້ພັກມື້ໜຶ່ງ ຫຼືວ່າບໍ່ໄດ້ພັກເລີຍ ຈັ່ງຊີ້. ມັນເປັນງານທີ່ວ່າຈັກຊິວ່າຈັ່ງໃດເນາະ ມັນບໍ່ຮອດອາທິດຊ້ຳເນາະ. ໂດຍ ເຮັດວຽກຫັ້ນນະ ຂຶ້ນກະກະສີ່ມື້ເອງເນາະ ສີ່ມື້ ແລ້ວກະເພິ່ນກະໃຫ້ນອນພັກຜ່ອນໃຫ້ມັນ ຊິວ່າໃດ ຊິນກັບແບບວ່າທຸກສິ່ງທຸກຢ່າງກະປ່ຽນໄປອີກ ແມ່ນບໍ່? ແມ່ນ. ກະດີໄປອີກແບບເນາະ ແຕ່ວ່າເງິນເດືອນນີ້ເບິດເດືອນພຸ້ນບໍ່ເນາະ ຈັ່ງໃດ? ເຂົາຕັດວິກກະປະມານທີ 15. ເງິນເດືອນອອກວັນທີ 25. ໂອ້. ເວລາຄຸຍກັບຜູ້ບ່າວກໍອາດຈະໜ້ອຍເນາະ ຫຼືວ່າກັບໝູ່ກັບຄູ່ນີ້ກໍອາດຈະບໍ່ໄດ້ຫຼິ້ນເລີຍ. ຈະໄດ້ຫ່າງໆກັນ. ມາຫາພັດຢາກນອນແລ້ວເນາະເຈົ້າຂອງແມ່ນບໍ່? ໂອເຄ ຊັ້ນທຸກຄົນເອີຍ ກໍເປັນປະມານນັ້ນເນາະ. ໂດຍ. ເລື່ອງລາວຂອງຊີວິດນ້ອງນ້ຳຝົນເພິ່ນ ຫຼັງຈາກທີ່ວ່າຫ່າງຫາຍໄປດົນເນາະທຸກຄົນ ຕອນນີ້ຍັງບໍ່ທັນໄດ້ແຕ່ງງານ. ແມ່ນ. ລືມຖາມ ຕອນນີ້ຍັງທັນໄດ້ແຕ່ງງານເທື່ອແມ່ນບໍ່? ໂດຍ. ແລ້ວກໍມີແລ້ວບໍ່ ເຖິງຂັ້ນວ່າເປັນແຟນກັນແລ້ວ? ກະພໍມີ. ໂອເຄ ມີແຕ່ວ່າມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ ມື້ໃດນ້ອງເພິ່ນວ່າງໆ ຈັ່ງຄ່ອຍວ່າກັນໃໝ່. ມີຫຍັງຢາກບອກ FC ທີ່ວ່າເພິ່ນຕິດຕາມເຮົາມາດົນບໍ່ ແລ້ວຢູ່ໆ ແລ້ວເຮົາຫາຍໄປ? ກະຝາກເບິ່ງຄືເກົ່າ ຝາກຊັບພອດຄືເກົ່າ. ບໍ່ໄດ້ໄປທາງໃດເນາະ ຢູ່ໃນບ້ານຄືເກົ່າແມ່ນບໍ່? ບໍ່ໄດ້ໄປໃສ. ຂໍແຕ່ບໍ່ມີເວລາ. ເປັນຜູ້ໃຫຍ່ຂຶ້ນ. ສຳລັບຄລິບນີ້ ສາວບຸນພຽງ ແລະ ນ້ອງນ້ຳຝົນ ຈະໄດ້ຂໍໂຕຈົບໄວ້ກ່ອນເດີ. ສະບາຍດີ.